ຈົ້າຊິເວົ້າພື້ນຄົນອື່ນບໍ່? ບໍ່ເວົ້າ. ໝັ້ນໃຈ? ໂດຍ. ຢ່າໄປເວົ້າພື້ນຄົນອື່ນເດີ ມັນບໍ່ດີ. ໂດຍ. ຖືກເຂົາຢາກຮ້າຍເຈົ້າກໍມີ. ໂດຍ. ເຮົາຕ້ອງເວົ້າພື້ນຕົວເຮົາເອງ. ໂດຍ. ໂອເຄ ພື້ນຄົນອື່ນຫ້າມເວົ້າ. ໂດຍ. ເຮັດວຽກຕົວເອງບໍ່? ເຮັດບໍ່? ເຮັດ. ດຸບໍ່? ດຸ. ຕ້ອງດຸໝັ່ນ ແລະ ຂະຫຍັນ. ໂດຍ. ຈັ່ງຊິມີຄົນຮັກຄົນແພງ. ໂດຍ. ຕົວໃດມັນອັນນັ້ນກໍເຮັດເອົາເດີ. ໂດຍ. ໂດຍ. ສູ້ຫຼືບໍ່ສູ້? ສູ້. ຫ້າມເວົ້າພື້ນຄົນອື່ນເດ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ. ບ່າວຈ່ອຍກໍໄດ້ມາຫາສາວແຕງອ່ອນຄືເກົ່າ ພີ່ນ້ອງເອີຍເນາະ. ກໍຢູ່ທີ່ເຮືອນທີ່ຊານເພິ່ນຄືເກົ່ານັ້ນແຫຼະ ເພາະວ່າທາງບ່າວຈ່ອຍກໍໄດ້ເດີນທາງເຂົ້າມາຫາເພິ່ນມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ທາງສາວແຕງອ່ອນ ຈັ່ງໃດກໍຊິມາບອກເພິ່ນ ພີ່ນ້ອງເນາະ ກໍບໍ່ໃຫ້ເວົ້າເລື່ອງພື້ນຄົນອື່ນນັ້ນແຫຼະ ພີ່ນ້ອງ. ຖືວ່າເຂົາຢາກຮ້າຍ ເຂົາມາຮ້າຍມາຕີມາຂ້າ ເຮັດແນວໃດຢູ່ຜູ້ດຽວຫັ້ນນະ ພີ່ນ້ອງ. ກໍບໍ່ຢາກໃຫ້ເພິ່ນເວົ້າເຖິງຄົນອື່ນເນາະ ຊິມາບອກມາສອນເພິ່ນ ແລ້ວກໍມາໃຫ້ເພິ່ນ ເວລາຝົນຕົກຝົນຫຍັງກະເກັບສິ່ງຂອງຕົວໃດກະແບບເສຍຫາຍາຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ໄປຕິດຕາມຮັບຊົມ ແລ້ວກໍໄປພູດຄຸຍນຳກັນເລີຍພີ່ນ້ອງ. ໂອເຄ ພີ່ນ້ອງເອີຍເນາະ ມາພົບພໍ້ກັບສາວແຕງອ່ອນ. ສະບາຍດີສາວແຕງອ່ອນ. ສະບາຍດີ. ເຮັດຫຍັງ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂອ້ ໄດ້ຫຍັງກິນເຂົ້ານະ? ສົ້ມໜໍ່ໄມ້. ໂອ້ ສົ້ມໜໍ່ໄມ້. ໂດຍ. ໃຜເຮັດໃຫ້ສົ້ມໜໍ່ໄມ້? ຄົນໃນບ້ານເຂົາໃຫ້ ເຂົາເຮັດໃຫ້ເຂົາແບ່ງໃຫ້. ເຂົາເຮັດໃຫ້ເຂົາແບ່ງໃຫ້ກິນ. ໂດຍ. ອໍ ປານນັ້ນເຈົ້າກໍຫາມາເດີ ມາເຮັດເອງ. ເຮັດເປັນບໍ່? ໂດຍ ເປັນ. ຖ້າບໍ່ເປັນກໍຖາມແມ່ເຈົ້າ. ໂດຍ. ເຈົ້າຈັ່ງຊິໄດ້ເປັນ. ໂດຍ. ເບິ່ງເພິ່ນເຮັດຫັ້ນນະ. ເຮົາ ຕົວໃດເຮົາບໍ່ເປັນເຮົາຕ້ອງຖາມ. ໂດຍ. ຕົວໃດເຮົາເຮັດບໍ່ໄດ້ເຮົາກໍຕ້ອງເບິ່ງເພິ່ນ. ໂດຍ. ນັ້ນແຫຼະ ກໍຢາກໃຫ້ເຈົ້າເຮັດເປັນ ເຮັດກິນເປັນຢູ່ ໃຫ້ເປັນນັ້ນແຫຼະ. ໂດຍ. ແນວໃດຊິໄດ້ຊິດີກໍໃຫ້ເຮັດເອົາ. ໂດຍ. ແມ່ນລະວ່າ. ແມ່ນ. ມາເອົາແຕ່ຂໍໝູ່ກໍບໍ່ໄດ້. ໂດຍ. ໄປຂໍເຂົາກໍບໍ່ໄດ້ເດ້ ຢ່າໄປຂໍເດີ. ບໍ່ເຄີຍຂໍຈັກເທື່ອ. ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ແລ້ວກໍຢ່າ. ໂດຍ. ຫຍັງຄືກັນ. ແນວໃດ ຝົນຕົກບໍ່ມື້ນີ້ນະ? ຝົນຕົກມື້ນີ້. ອໍ ຝົນລິນເນາະ. ໂດຍ. ເສຍຫຍ້າກໍເສຍບໍ່ໄດ້ ຝົນຕົກ. ເສຍຫຍ້າກໍເສຍບໍ່ໄດ້ພີ່ນ້ອງເອີຍ. ແຕ່ກໍຢ່າໄປເວົ້າພື້ນຄົນອື່ນເດີ. ໂດຍ. ຫຍັງຄືກັນ ຫ້າມເວົ້າ. ໂດຍ. ບອກໃນຄລິບໂລດເດ້ ບ່າວຈ່ອຍນີ້ບໍ່ໄດ້ເວົ້າວ່ານອກຄລິບ. ໂດຍ. ບອກວ່າເຮົາບໍ່ໃຫ້ເວົ້າເລື່ອງຂອງຄົນອື່ນ ເຖິງເຮົາຊິຮູ້ກໍຊ່າງ ເຮົາບໍ່ຮູ້ກໍຊ່າງ. ໂດຍ. ຖືກເຈົ້າໄປບອກເຂົາ ຜູ້ບາງຄົນເຂົາໝັ່ນໃສ່ເຈົ້າ ເຂົາມາຕີມາຂ້າເຈົ້າຢູ່ຜູ້ດຽວ ເຮັດແນວໃດຊັ້ນ? ຢ້ານແຫຼະ. ຫັ້ນ ເຮົາບໍ່ເວົ້າພື້ນຄົນອື່ນ ເຮົາເວົ້າຕົວເຮົາເອງ ເອົາໃຫ້ມັນລອດຊີວິດເຮົາ. ໂດຍ. ເຮັດແນວໃດເຮົາ ໂຕເຮົາຊິລອດ ແມ່ນລະວະ? ໂດຍ. ເຮົາເຮັດເອົາ ເຮົາປູກຜັກປູກຫຍ້າກິນ ຂາຍໄດ້ຫຼາຍເຮົາກໍຂາຍ. ໂດຍ. ແບບນັ້ນ ເຮົາເຮັດເອົາເອງ ຕົວໃດເຮົາບໍ່ມີເຮົາກໍໄປ ຜູ້ໃດມີເຮົາກໍໄປຫາເອົານຳເຂົາ ເຂົາກໍໃຫ້ຢູ່ ແມ່ນລະວະ? ໂດຍ. ເຮົາບໍ່ຕ້ອງໄປອັນນັ້ນກັບເຂົາ ບໍ່ຕ້ອງໄປເວົ້າຄົນອື່ນ. ໂດຍ. ຊິເວົ້າຫຼືບໍ່ເວົ້ານີ້? ບໍ່ເວົ້າ. ຢ່າໃຫ້ໄດ້ຍິນອີກເດີ. ໂດຍ. ນັ້ນແຫຼະ ເຮົາກໍຢູ່ຊົມເຮົາບໍ່ມີເນາະ ສາວແຕງອ່ອນເນາະ. ໂດຍ. ໄດ້ຫຍັງກໍກິນ. ໂດຍ. ມີຊ່ຳໃດກໍກິນຊ່ຳນັ້ນ ເວລາຂອງຫຍັງຄືກັນ ເຈົ້າກໍຕ້ອງປະຢັດອົດອອມກິນ ເພາະວ່າເຈົ້າບໍ່ມີ ເຈົ້າໄປຫາເຈົ້າບໍ່ໄດ້ເດ້. ໂດຍ. ແມ່ນລະວະ? ໂດຍ. ຄັນວ່າຊິໃຫ້ແມ່ເຖົ້າກໍໃຫ້ເລັກໆນ້ອຍໆ ກໍໃຫ້ລາວກິນຢູ່. ໂດຍ ໃຫ້ກິນ. ແຕ່ກໍຢ່າໄປວ່າໃຫ້ໝົດ ເຈົ້າຂອງບໍ່ໄດ້ກິນ. ໂດຍ. ກໍບໍ່ມີ ຄືວ່າແມ່ນເຈົ້າຂອງກໍແບ່ງໃຫ້ເລັກໆນ້ອຍໆ ກໍທີ່ເຫຼືອກໍໄວ້ກິນກັບລູກກັບເຕົ້ານີ້ແລ້ວ. ໂດຍ. ແມ່ນລະວະ? ໂດຍ. ບໍ່ແມ່ນດອກວ່າຊິໃຫ້ກິນແຕ່ຜູ້ດຽວ ຈັ່ງຊັ້ນຈັ່ງຊີ້ ບໍ່ມີສັນຍານ ບໍ່ມີສັນຍານ ກໍບອກເຈົ້າໄປ ເພາະວ່າຢາກໃຫ້ເຈົ້າໄດ້. ໂດຍ. ຫຍັງຄືກັນ ຢາກໃຫ້ເຈົ້າຮູ້ຈັກວ່າປະຢັດກິນປະຢັດຫຍັງ ຄືໄຂ່ນີ້ກະກິນມື້ລະໜ່ວຍ ມື້ລະໃດ. ໂດຍ. ມື້ລະໜ່ວຍສອງໜ່ວຍ ທອດກິນ ນ້ຳມັນເຮົາກໍມີແລ້ວ. ໂດຍ. ຫຍັງກໍມີແລ້ວ ບ່າວຈ່ອຍຊື້ມາໃຫ້ຄົບແລ້ວ. ໂດຍ. ນ້ຳອັນນັ້ນເຄີຍກິນບໍ່ ນ້ຳດຳໆ ທີ່ບ່າວຈ່ອຍຊື້ມາໃຫ້? ເຄີຍ. ສຸກີ້ອັນນັ້ນແຫຼະ. ໂດຍ. ຊິໃສ່ເຂົ້າ ຫຼືວ່າ ຈ້ຳໃສ່ຖ້ວຍແລ້ວກໍຈ້ຳກິນກໍໄດ້ ໃຫ້ລູກເຈົ້າຈ້ຳກິນ. ໂດຍ. ກັບຫຍັງກໍກິນຜັກກິນຫຍ້າ ຕຳແຈ່ວຕຳຈຸ ຕຳເປັນບໍ່? ເປັນ. ເຮັດເອົານີ້ແຫຼະ ຍັງໄດ້ກິນ. ໂດຍ. ຖ້າເຈົ້າບໍ່ເຮັດ ເຈົ້າບໍ່ໄດ້ກິນໄດ໋. ກໍຊິວ່າ ຈ່ອຍຊິວ່າມາບອກເຈົ້າເຮັດຜັກເຮັດຫຍ້າ ບໍ່ຈ່ອຍຢາກໃຫ້ເຈົ້າເປັນ ຢາກໃຫ້ເຈົ້າເຮັດເປັນ. ໂດຍ. ເພາະວ່າເຮົາຊິບໍ່ໄດ້ຂໍເຂົາ ແມ່ນລະຫວາ? ໂດຍ. ເຮັດຫຍັງກໍຊິໄດ້ກິນ. ແນວໃດ ກະເຮັດໄດ້ບໍ່? ວ່າບອກມາແດ່ ເຮັດແນວໃດ? ເຮັດໄດ້. ເຄີຍເຮັດຢູ່ບໍ່? ບໍ່ເຄີຍ ເຫັນເຂົາເຮັດ. ຄິດແນວໃດວ່າຊິເຮັດແນວໃດ ຄັນວ່າບໍ່ຈ່ອຍບໍ່ບອກ ຄວາມຄິດຂອງເຈົ້າ? ເຮັດເປັນຄຸ້ມຂຶ້ນໃນໃຈ ຄັນຜັກຫອມແລ້ວເຮັດເປັນໜານ. ອໍ ຜັກຫອມເປັນໜານ ຜັກກາດເດ້ຊະ? ຜັກກາດກໍເປັນໜານ. ເຮັດເປັນໜານເນາະ. ໂດຍ. ມັນຍັງຊິໄດ້ກວ້າງ ແບບວ່າມັນຊິໄດ້ ປານນັ້ນເຮົາກະຖອນອອກບໍ່ ຫຼືວ່າແນວໃດ? ຖ້າມັນ ສົມມຸດວ່າມັນໜາ. ໂດຍ ຖອນອອກ ຖ້າມັນໜາ. ອໍ ກໍໄປບົງໃສ່ໂຕອື່ນກໍໄດ້ເນາະ. ໂດຍ. ນີ້ແຫຼະ ພະຍາຍາມປູກ ພະຍາຍາມປູກຝັງ. ໂດຍ. ໂຕໃດອັນນັ້ນກະ ບ່ອນໃດມັນຫຼຸບເຮົາກໍບໍ່ປູກໃສ່ແລ້ວ ຫຼືວ່າ ໂດຍ ປູກໃສ່ບ່ອນມັນຫຼຸບບໍ່? ບ່ອນມັນຫຼຸບກໍບໍ່ປູກແລ້ວ ຢ້ານມັນ ມັນບວມນ້ຳບໍ່? ຢ້ານມັນບວມນ້ຳຕາຍ. ນັ້ນແຫຼະ ສະແດງວ່າເບິ່ງເອົາ ພະຍາຍາມເຮັດ ຄືວ່າໂຕໃດບ່ອນມັນອັນນັ້ນກະ ຄັນເຈົ້າວ່າງເຈົ້າກະເສຍໄວ້ ຫຍ້າຍຸງກໍໄດ້. ໂດຍ. ມັນຊິໄດ້ແປນ ແລ້ວເຈົ້າຊິໄດ້ເຮັດໄດ້ ຄືຂ້ອຍເວົ້າຫັ້ນແຫຼະ ຫຍັງກະຂະຫຍັນເອົານັ້ນແຫຼະ ຄັນເຮົາ ໂດຍ ບໍ່ຂະຫຍັນກໍບໍ່ໄດ້. ໂດຍ. ເຮັດແນວໃດເຮົາຊິໄດ້ກິນ ແມ່ນລະຫວາ? ໂດຍ. ເຈົ້າພະຍາຍາມທຸກຢ່າງຫັ້ນແຫຼະ ຖ້າໃຫ້ແຕ່ຄົນອື່ນມາຫາໃຫ້ກິນນີ້ກໍບໍ່ໄດ້ເດ້ເນາະ. ໂດຍ ບໍ່ໄດ້ແລ້ວ. ຕ້ອງຫາເອງແມ່ນບໍ່? ໂດຍ. ຫາເອງນຳ ຖ້າເພິ່ນຄິດເຫັນບຸນວາສະໜາເຮົາມີ ອາດຊິໄດ້ກິນກໍມີເນາະ ຄືແບບນີ້ແລ້ວ. ໂດຍ. ຄັນເຮົາດຸຫຍັງກໍໄດ້ກິນໝົດເດ້ ແມ່ນບໍ່? ໂດຍ ໂດຍ. ຄັນວ່າເຮົາບໍ່ດຸນະ ເຮັດຫຍັງເຮົາກໍເຮັດບໍ່ໄດ້ ຫຍັງເຮົາກໍບໍ່ໄດ້ກິນຄືວ່າແຫຼະ ຄັນເຮົາບໍ່ດຸບໍ່ໝັ່ນ. ໂດຍ. ເຮົາຕ້ອງດຸຕ້ອງໝັ່ນ ຫຍັງກໍໄດ້ ສາວແຕງອ່ອນ ຍັງຊິໄດ້ກິນ ໃຜວ່າ ຄັນດຸຄັນໝັ່ນເຮັດຫຍັງກໍເຮັດໄດ້ເດ້ ສາວແຕງອ່ອນ ຄັນເຮົາຂີ້ຄ້ານແລ້ວ ຢູ່ໃສເພິ່ນກໍບໍ່ເອົາ ແມ່ນລະຫວາ? ໂດຍ. ກະເຮັດ ກະດຸຢູ່ບໍ່ເຈົ້າ ໃນໃຈເຈົ້າ? ດຸ. ນັ້ນແຫຼະ ຕ້ອງດຸເຮັດ ເມື່ອຍ ເຖິງຊິເມື່ອຍກໍຕ້ອງອົດເອົາ ເພາະວ່າຄັນເຈົ້າບໍ່ຫາກິນເຮັດກິນ ໃຜຊິຫາໃຫ້ເຈົ້າ? ບໍ່ມີ. ຫາ ແບບນັ້ນແຫຼະ ບໍ່ມີແລ້ວ ຄືແບບນີ້ແຫຼະ ເພິ່ນບອກ ເພິ່ນເວົ້າກະ ເຮົາກໍຕ້ອງຟັງວ່າ ໂດຍ ໂຕໃດວ່າເຮົາເຮັດໄດ້ບໍ່ ເຮົາໄດ້ກໍວ່າໄດ້ ເຮົາບໍ່ໄດ້ກໍວ່າບໍ່ໄດ້. ໂດຍ. ເອົາ ເຮົາເວົ້າຄວາມຈິງເນາະ. ໂດຍ. ໂຕໃດມັນຊິອັນນັ້ນກະເຮັດໄປ ສາວແຕງອ່ອນ ພໍໄດ້ກິນ. ເຈົ້າຊິໄດ້ຢູ່ໄດ້. ໂດຍ. ໃຫ້ສາວແຕງອ່ອນເຮັດວຽກເຮັດງານ ເວລານັ້ນກະສອນເອົາ ລູກເຕົ້າກະພາເຮັດພານີ້ແລ້ວ. ໂດຍ. ເກັບຫຍ້າເກັບຍຸງໄປ ເຈົ້າຈັ່ງຊິໄດ້ກິນ. ໂດຍ. ເຈົ້າສອນຕອນນີ້ ຄົນເຮົາມັນກໍຊິໄດ້ເຮັດໄດ້. ໂດຍ. ແມ່ນລະຫວາ? ແມ່ນ. ຄັນເຈົ້າບໍ່ສອນ ເຈົ້າກໍຊິບໍ່ຈັກໄດ໋ ບັດໃຫຍ່ມາກໍຄືກັນກັບເຈົ້າແລ້ວວ່າ ບໍ່ຈັກຫາຢູ່ຫາກິນຈັ່ງຊັ້ນຈັ່ງຊີ້ແຫຼະ. ໂດຍ. ອະນາຄົດວັນຂ້າງໜ້າເຮົາບໍ່ຈັກເດ້. ໂດຍ. ແມ່ນລະຫວາ? ວ່າເຮົາຊິໄດ້ຊ່ຳໃດ ກິນຊ່ຳໃດ. ໂດຍ. ເຮົາໄດ້ຊ່ຳໃດເຮົາກິນຊ່ຳນັ້ນ ສາວແຕງອ່ອນນະ ເຮັດໄປພໍໄດ້ກິນ. ໂດຍ. ເຮົາບໍ່ໄດ້ຂໍໝູ່ກໍດີ. ແມ່ນລະຫວາ? ໂດຍ. ໃຄກໍໄປຂໍຄົນອື່ນເຂົາເດ້ ຢາກຂໍບໍ່ຊະຄົນອື່ນ? ບໍ່ຂໍ. ຂໍຫຼາຍເພິ່ນກະ ໂດຍ. ເພິ່ນເວົ້າ ເພິ່ນເວົ້າບໍ່? ເວົ້າ. ຫັ້ນ ຂໍຫຼາຍ ໄປຫຼິ້ນເຮືອນໝູ່ຫຼາຍ ກໍໝູ່ກໍເວົ້າແມ່ນບໍ່? ໂດຍ. ໝູ່ເຄີຍເວົ້າບໍ່? ເຈົ້າບໍ່ໄດ້ເຄີຍເວົ້າບໍ່ ຫຼືວ່າບໍ່ເຄີຍ? ບໍ່ເຄີຍ. ແຕ່ວ່າເຂົາເວົ້າ ແຕ່ເຈົ້າບໍ່ໄດ້ຍິນ. ໂດຍ. ອ້າວ ເພິ່ນບອກຫຍັງ? ຜູ້ໃຫຍ່ເພິ່ນບອກກໍຢາກໃຫ້ເຈົ້າປັບໂຕ ປ່ຽນ. ເຈົ້າກໍບໍ່ແມ່ນອາຍຸນ້ອຍແລ້ວ ເຈົ້າກໍຊິປ່ຽນບໍ່ໄດ້ບໍ່ ຫຼືວ່າປ່ຽນໄດ້? ປ່ຽນໄດ້. ປ່ຽນໄປນີ້ແຫຼະ ຂະຫຍັນເຮັດໂຕຂອງເຈົ້າຂອງ ເຮັດມື້ໃດເຮົາ ເຮັດສວຍແດດແດ່ ເຮົາກໍຢຸດ. ໂດຍ ເຮັດໄປ ຄ່ອຍເສຍໄປ ຫຍ້າຍຸງ. ໂດຍ ເຮົາຈັ່ງຊິໄດ້ກິນ. ບໍ່ວ່າດອກ ບໍ່ໃຫ້ໄປກໍໄປຢູ່ ດຳເທື່ອ ໄປແລ້ວກໍຮູ້ຈັກມາເຮືອນ ຮູ້ຈັກຊານ ບໍ່ແມ່ນຊິໄປໝົດມື້ໝົດເວັນ. ໂດຍ ໄປຫຼິ້ນເລັກໆນ້ອຍໆ ຄັນໄປກໍໄດ້ ບໍ່ໄດ້ໄປໄດ້ ໄປເວົ້າພື້ນຄົນອື່ນ ບໍ່ເອົາໄດ້ແບບນັ້ນ. ບໍ່ເຄີຍເວົ້າ. ເອີ ຢ່າໄປເວົ້າ. ໄປກ່ຽວເຂົ້າດຳນາ ບໍ່ເຄີຍເວົ້າໃສ່ໝູ່ຈັກເທື່ອ. ເວົ້າພື້ນໂຕເອງນະ ເວົ້າໂລດ. ໂດຍ ແຕ່ພື້ນຄົນອື່ນນະ ຢ່າໄປເວົ້າ. ບໍ່ເຄີຍເວົ້າ. ຖືກເຂົາຜູ້ບໍ່ມັກເຈົ້າໄດ້ຊະ ເຂົາເວົ້າເຈົ້າ ເຈົ້າມັກບໍ່ຊະ? ບໍ່ມັກ. ຄືກັນກັບເຈົ້າຫັ້ນແຫຼ້ວ ເຂົາຄືກັນ ຖ້າເຈົ້າໄປເວົ້າເຂົາ ເຂົາກໍບໍ່ມັກຄືກັນ. ໂດຍ ເຈົ້າຢາກຮ້າຍບໍ່ຊະ? ຢາກຮ້າຍ. ບັດເຂົາໄດ້ຊະ ຄືກັນກັບເຈົ້າ. ນີ້ແຫຼະ ຂ້ອຍຍັງວ່າບໍ່ຕ້ອງເວົ້າພື້ນຂອງຄົນອື່ນ ແຕ່ໃຜກໍຊ່າງ ເຮົາຮູ້ກໍຊ່າງ ເຮົາບໍ່ຮູ້ກໍຊ່າງ ບໍ່ຕ້ອງໄປເວົ້າ. ໂດຍ ໃຫ້ຄົນອື່ນວ່າ ເອີ ຈັ່ງຊັ້ນຈັ່ງຊີ້ ໄປໃສ່ຮ້າຍຄົນອື່ນ ເຮົາບໍ່ຮູ້ຄວາມຈິງຈາກປາກເຂົາ ເຮົາບໍ່ຈັກດອກ. ໂດຍ ແຕ່ຄອບຄົວໃຜຄອບຄົວມັນ ເຮົາກໍຢູ່ແຕ່ເຮົາດີແລ້ວ. ໂດຍ ແມ່ນລະວະ? ໂດຍ ເຮັດຫຍັງເຮົາດີທີ່ສຸດ ເຮົາກໍພໍໃຈ ບໍ່ແມ່ນ ເອີ ໄປຄົນນັ້ນແບບນັ້ນ ຄົນນີ້ແບບນີ້ ບໍ່ເອົາ ບໍ່ເວົ້າແມ່ນບໍ່? ໂດຍ ເອີ ດີແລ້ວ ບໍ່ເວົ້າ ຢ່າເວົ້າເດັດຂາດເດີ. ໂດຍ ບໍ່ແມ່ນວ່າຂ້ອຍອັນນັ້ນເຈົ້າໄດ໋ ຂ້ອຍບອກເຈົ້າ. ໂດຍ ເພາະວ່າເຮັດຫຍັງຄືກັນ ໃຜຊິຮູ້ຈັກຄົນແມ່ນບໍ່? ໂດຍ ຄົນດີກໍມີ ຄົນບໍ່ດີກໍມີ. ຍາມເຂົາຢາກຮ້າຍເດ້ ໂອ້ ມັນເວົ້າພື້ນໃສ່ກູແທ້ ຈັ່ງຊັ້ນຈັ່ງຊີ້ ເຮັດແນວໃດ? ເຈົ້າຊິຈັກວ່າເຈົ້າຢູ່ຜູ້ດຽວແບບນີ້ແຫຼະ. ຜູ້ໃຫຍ່ເພິ່ນເປັນຫ່ວງເຈົ້າ. ໂດຍ ເພິ່ນບໍ່ໃຫ້ເວົ້າ. ຄັນເຈົ້າຊິພັງກໍພັງ ເຂົາກໍບໍ່ໄດ້ວ່າຫຍັງ. ໂດຍ ເນາະ ເຮັດເອົາ ສູ້ຕໍ່ໄປນັ້ນແຫຼະ ສາວແຕງອ່ອນ. ແນວໃດ ໂດຍ ມັນຊິຖືກ ເຮົາເວົ້າເອົາເອງນັ້ນແຫຼະ. ຄົນອື່ນນະ ເຮົາບໍ່ຕ້ອງເວົ້າຜູ້ຖືກ ເວົ້າເລື່ອງຕົວເອງ. ເອີ ຄິດຢູ່ບໍ່ວ່າແຕ່ລະມື້ຊິເຮັດຫຍັງ? ຄິດ. ເຮັດຫຍັງແລ້ວຄິດແຕ່ລະມື້? ບໍ່ ໃນສະໝອງວ່າ ເອີ ຊິເຮັດຫຍັງເດ້ສູ່ລູກກິນ ຊິຫາຫຍັງສູ່ລູກກິນ ແບບນັ້ນແບບນີ້ ເຄີຍຄິດຢູ່? ເຄີຍ. ເຄີຍຄິດຫຍັງແລ້ວທີ່ສຸດນະ ທີ່ເຈົ້າຄິດອອກໃນຊີວິດເນາະ ແຕ່ລະມື້ຕອນເຊົ້ານີ້? ຍັງບໍ່ມີຂອງກິນໃຫ້ລູກ. ນັ້ນແຫຼະ ກໍບໍ່ຈ່ອຍຍັງບອກວ່າໃຫ້ເຈົ້າມາປູກມາຝັງ ໄດ້ມະເຂືອອັນໜຶ່ງ. ໂດຍ ມັນໝາກ ເຮົາມາປົ່ນມາໜ້ຽນກິນກໍໄດ້ແມ່ນບໍ່? ໂດຍ ກໍມີແລ້ວເດ້ຂອງກິນຕອນເຊົ້າໃຫ້ລູກ. ໂດຍ ຫຼືວ່າປູກຜັກປູກຫຍ້າ ລວກຜັກ ຈ້ຳແຈ່ວ ກໍແຊບແລ້ວເດ້ນະ. ໂດຍ ແມ່ນລະວະ? ໂດຍ ແນວໃດຊິໄດ້ກິນ ເຈົ້າຕ້ອງເຮັດ ເຈົ້າຕ້ອງພະຍາຍາມເອົາແຫຼະ. ຖ້າເຮົາບໍ່ເຮັດຕອນນີ້ ໃຜຊິເຮັດໃຫ້ເຮົາກິນ? ບໍ່ມີ. ແມ່ນ ນັ້ນແຫຼະ ຕ້ອງເຮັດຕ້ອງຫາ ເຈົ້າຂອງຊິໄດ້ກິນ. ໂດຍ ແລ້ວເຈົ້າຊິໄດ້ກິນ ເຮັດຫຍັງຄືກັນ. ບໍ່ແມ່ນຂ້ອຍອັນນັ້ນເດ້ ຂ້ອຍຢາກໃຫ້ເຈົ້າມີຢູ່ມີກິນ. ໂດຍ ແລ້ວກໍຢາກໃຫ້ໄດ້ຄືໝູ່ ແມ່ນລະວະ? ໂດຍ ຄັນເຮົາດຸ ເຮົາໝັ່ນ ເຮົາຂະຫຍັນ ເຮັດຫຍັງກໍບໍ່ອົດ. ໂດຍ ແມ່ນບໍ່? ອົດຫຼືບໍ່ອົດ ຄັນດຸ? ອົດ. ອົດຫຼືບໍ່ອົດ ດຸນະ? ຮະ? ຄົນດຸນີ້ເຂົາບໍ່ອົດເດ້ ຄົນຂີ້ຄ້ານນີ້ອົດເດ້ ແມ່ນບໍ່? ໂດຍ ນັ້ນແຫຼະ ເຈົ້າມັກຂີ້ຄ້ານຫຼືມັກດຸອະ? ມັກດຸ. ດຸນີ້ມີຫຍັງກໍໄດ້ກິນ. ເຈົ້າດຸປູກກ້ວຍ ປູກມັນ ປູກຫຍັງກະມີແນວກິນ ມັນອອກລູກໃຫ້ໄດ້ກິນ ແມ່ນລະວະ? ໂດຍ ເຈົ້າດຸປູກຜັກປູກຫຍ້າກໍໄດ້ກິນ. ຄັນເຈົ້າຂີ້ຄ້ານ ບໍ່ໄດ້ກິນ. ແຕ່ຊິທ່ຽວໄດ້ໄປຂໍໝູ່ ໝູ່ຊິໃຫ້ກິນບໍ່ຊະ? ບໍ່ໃຫ້ກິນແຫຼະ. ຫັ້ນເດ ໄປຂໍໝູ່. ຫັ້ນເດ ກໍແມ່ນຂອງຂ້ອຍ ແມ່ນຫຼືບໍ່ແມ່ນຊະ? ແມ່ນ. ເອີ ແມ່ນກໍເຈົ້າພະຍາຍາມເຮັດເອົາ ໂຕໃດມັນຖືກກໍເຮັດເອົາ ປັບປຸງເອົາ ປ່ຽນເອົາ. ໂດຍ ຄັນເຈົ້າປ່ຽນໄດ້ກໍດີ ເຈົ້າປ່ຽນຈາກເຈົ້າເຄີຍໄປຫຼິ້ນເຮືອນໝູ່ ເຈົ້າມາເຮັດວຽກເຮັດງານເຈົ້າຂອງ ມາເສຍຫຍ້າເສຍຍຸງ ເກັບກວາດເຮືອນຊານເຈົ້າຂອງ ປູກຫັດປູກນີ້ ເຈົ້າກໍໄດ້ກິນ. ໂດຍ ເຈົ້າຄິດວ່າປູກຍາກຢູ່ບໍ່ ຫຼືງ່າຍ? ງ່າຍ. ເຈົ້າຄິດຫຍັງວ່າງ່າຍ? ນັ້ນແຫຼະ ມັນບໍ່ຍາກທີ່ເຮົາຄິດ ນ້ຳເຮົາກໍມີແລ້ວ ບໍ່ແມ່ນບໍ່ຊະ? ມີແລ້ວ. ນ້ຳໃນຄືກັນ ຄັນເຮົາດຸໝັ່ນ ເຮົາຂະຫຍັນ ມີແນວໃສ່ແນວຫຍັງ ເຮົາກໍໂຕ່ງໃສ່ ກະຕົ້ມກິນ ເຮັດກິນ ຄືນ້ຳຝົນນີ້ແຫຼະ ຝົນຕົກຫຍັງກະໂຕ່ງເອົາ ພໍໄດ້ກິນ. ເຮົາກໍບໍ່ໄດ້ຊື້ ກໍບໍ່ໄດ້ເປືອງ ແມ່ນລະວະ? ໂດຍ. ເຮົາຖ້າໄດ້ຊື້ ເຮົາຊິເອົາເງິນມາໃສ? ເຮົາເຮັດຄືເພິ່ນມີ ຄົນມີກໍບໍ່ໄດ້. ໂດຍ. ຜູ້ບາງຄົນ ຄົນມີເພິ່ນຍັງບໍ່ໄດ້ຊື້ໃດ ສາວແຕງອ່ອນ ແມ່ນບໍ່? ແມ່ນ. ນັ້ນແຫຼະ ຄົນຜູ້ເພິ່ນມີເພິ່ນກໍຍັງບໍ່ໄດ້ຊື້ ຜູ້ເພິ່ນ ເຮົາບໍ່ມີນີ້ນະ ເຮົາໄດ້ຊື້ກວ່າເພິ່ນ. ເຮົາກໍຢາກໃຫ້ເຈົ້າຄິດເອົາ. ໂດຍ. ຕົວໃດດີກໍຄິດເອົາ ນັ້ນແຫຼະ ຊິໄດ້ເປັນ ຊິໄດ້ເຮັດ ຊິໄດ້ຮູ້ຈັກ ຄືເງິນຄຳເຂົ້ານ້ຳຈຳປາກັນ ຂ້ອຍຍອມກິນ ສົມເຮົາບໍ່ມີ ເພື່ອເຮົາຊິໄດ້ອັນໜຶ່ງ. ເຈົ້າໄປຫາເງິນໝົດເດືອນ ເຈົ້າໄດ້ຊື້ບໍ່ເຂົ້າສອບໜຶ່ງ? ໄດ້ເຄີຍຊື້ບໍ່? ບໍ່ເຄີຍຊື້. ເພາະວ່າຄ່ຳມາຊື້ຂອງກິນໃຫ້ລູກ. ແບບນັ້ນແຫຼະ ຄືເພິ່ນຊື້ມາໃຫ້ເຈົ້າ ສົມມຸດວ່າເຈົ້າໄປທຳງານ ເຈົ້າໄດ້ມາເຈົ້າກໍໄດ້ຊື້ຂອງກິນ ເຂົ້າບໍ່ໄດ້ຊື້ເດ້ ກໍໄດ້ເກັບເລັກໆນ້ອຍໆ. ໂດຍ. ກໍໄດ້ມີເງິນເກັບນຳ ແມ່ນລະວະ? ໂດຍ. ນັ້ນແຫຼະ ຕ້ອງເຮັດເອົາ ແນວໃດເຈົ້າຊິເຮັດໄດ້ກໍເຮັດເອົາ ເຈົ້າພະຍາຍາມບຸກບືນ ແລ້ວກໍສູ້ຕໍ່ໄປ ພີ່ນ້ອງເອີຍເນາະ. ນີ້ແຫຼະ. ໂດຍ. ເຮົາກໍໃຫ້ສາວແຕງອ່ອນ ບໍ່ໃຫ້ເວົ້າພື້ນຄົນອື່ນ ພີ່ນ້ອງເອີຍ ກໍບໍ່ບອກເພິ່ນວ່າບໍ່ໃຫ້ເວົ້າເຖິງຄົນອື່ນ ເຮົາບໍ່ຕ້ອງເວົ້າໃຜອີກ ຢູ່ໂຕເຮົາຄົນດຽວ ຢູ່ແບບງອມໆແງມໆໄປ ມີຫຍັງກໍກິນຢູ່ເຮືອນເຮົາ. ໂດຍ. ເຮັດໄດ້ບໍ່ແບບນີ້? ເຮັດໄດ້. ເຮັດໄດ້ແລ້ວກໍເຮັດໄປ. ໂອເຄ ທາງບໍ່ຈ່ອຍກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຊິຂໍຈົບຄລິບໄວ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ກໍບອກສອນສາວແຕງອ່ອນນີ້ແຫຼະ ການຖືກກະຟັງ ຕົວໃດມັນຜິດກະບໍ່ເອົາໄປໃຊ້. ໂດຍ. ຂ້ອຍເວົ້ານີ້ຖືກຫຼືຜິດນີ້? ຖືກ. ໂອເຄ ສະຫວັດດີ ແລະ ສະບາຍດີ ສາວແຕງອ່ອນ. ສະບາຍດີ.